ສະບາຍດີ, ຄລິບນີ້ຊິມາສອນເປີດບັນຊີເທຣດເດີ, ຈະເປັນບັນຊີເທຣດ MT4 ແລະ MT5. ກ່ອນອື່ນໃຫ້ເຂົ້າມາໜ້າເວັບໄຊ XM ນີ້ກ່ອນ. ຫຼັງຈາກເຂົ້າມາລັອກອິນເຂົ້າມາຮຽບຮ້ອຍແລ້ວ ມາເຂົ້າມາບ່ອນນີ້ ບ່ອນນີ້ເດີ ເລກບວກ. ຫຼັງຈາກນັ້ນກໍກົດບັນຊີຈິງ ແລ້ວກໍດຳເນີນການຕໍ່ ແລ້ວກໍເລືອກເປັນ MT5 ຕົວນີ້ເຮົາຈະໃຊ້ປະຈຳ. ແລະ ສຳລັບບັນຊີເທຣດນີ້ໃຫ້ເລືອກເປັນບັນຊີສະແຕນດາດເດີ ເພາະວ່າບັນຊີນີ້ຈະມີໂບນັດໃນການຝາກເງິນ. ຄືຕົວຢ່າງເຮົາຝາກ 100 ຫຼຽນ ເຮົາກໍຊິໄດ້ມາເພີ່ມອີກ 100 ຫຼຽນ, ມັນຈະເປັນໂບນັດ 100% ສຳລັບສະມາຊິກໃໝ່, ແຕ່ວ່າສະເປດກໍຊິຫ່າງແດ່. ແຕ່ສຳລັບຢາກໄດ້ສະເປດຕ່ຳ ແມ່ນໃຫ້ໃຊ້ອັລຕຣາໂລນີ້ ຕົວນີ້ເດີ ເປັນອັລຕຣາໂລສະແຕນດາດນີ້, ແຕ່ວ່າເຮົາຈະເລືອກເປັນສະແຕນດາດ ແລ້ວເຮົາກໍເລື່ອນຂຶ້ນມາ ມັນຈະມີດຳເນີນການຕໍ່ໄປໃນລຸ່ມນີ້ ກົດໄປເລີຍ. ແລ້ວເລເວີເຣຈກໍເອົາຕາມນີ້ເລີຍ ເປັນສະກຸນເງິນ USD ແລ້ວກໍສະແຕນດາດ. ແລະ ຕົວນີ້ຈະເປັນລະຫັດ ໃຫ້ປ້ອນຄຳວ່າທີ່ນີ້ເດີ ປ້ອນບ່ອນທີ່ນີ້ ໃຫ້ໃສ່ຕົວນີ້ເດີ 7M2YW ໃຫ້ກອກຕົວນີ້ໃສ່ ແລ້ວກໍມາໝາຍຕິກ. ຫຼັງຈາກນັ້ນກໍກົດດຳເນີນການຕໍ່ ແລ້ວກໍລະຫັດ ບາດນີ້ລະຫັດບັນຊີເທຣດ ຫຼືວ່າລະຫັດທີ່ເຂົ້າ XM ເຂົ້າອັນ MT5 ນັ້ນ ໃຫ້ເຮົາໃສ່ ມັນຈະມີອັກຂະລະພິເສດ ແລ້ວກໍມີໂຕເລກ ມີໂຕອັກສອນ. ຄືຕົວຢ່າງເຮົາຊິໃສ່ນີ້ ສີ່ຫຼ່ຽມ ແລ້ວກໍອັກສອນໃຫຍ່ ອັກສອນນ້ອຍຕົວໜຶ່ງ ແລ້ວກໍຕາມດ້ວຍຕົວເລກບາດນີ້ ຕົວນີ້ໃຫ້ຈື່ເດີ. ຫຼັງຈາກເຮົາໃສ່ຕົວເລກແລ້ວ ແລ້ວມັນຈະຂຶ້ນມີໝາຍຕິກແນວນີ້ທັງໝົດນີ້ ແລ້ວຖືວ່າໄດ້ແລ້ວ. ໃຫ້ເຮົາແຄປໜ້າຈໍໄວ້ ຖ້າເຮົາບໍ່ຈື່. ຫຼັງຈາກນັ້ນເຮົາກໍກົດສຳເລັດ. ຫຼັງຈາກກົດສຳເລັດແລ້ວ ບາດນີ້ໃຫ້ເຮົາເຂົ້າໄປຢູ່ແອັບ MT5 ເດີ ແອັບ MT5. ຫຼັງຈາກເຂົ້າມາແອັບ MT5 ແລ້ວ ບາດນີ້ໃຫ້ ສຸດທ້າຍເປັນໄອໂຟນ ຈະມີຄຳວ່າຕັ້ງຄ່າຢູ່ແຈຂວາລຸ່ມນີ້ ແລະ MT4 ນີ້ ໂອ້ຍ ຂອງໄອໂຟນມັນຈະຢູ່ຕັ້ງຄ່າລຸ່ມນີ້, ຖ້າເປັນແອນດຣອຍມັນຈະຢູ່ແຈຂວາເທິງເດີ. ຈາກນັ້ນກໍເຂົ້າໄປໃນຕັ້ງຄ່ານີ້ ແລ້ວກໍມາເລືອກບັນຊີໃໝ່ບາດນີ້ ແລະ ບາດນີ້ເຮົາກໍຄົ້ນຫາຄຳວ່າ XMG ໃຫ້ເຮົາໄປໃນ XM Global Limit ນີ້ ເປັນຕົວນີ້ເດີ ຈ້ຳເຂົ້າໄປເລີຍ. ແລະ ບາດນີ້ເຮົາກັບເຂົ້າໄປໃນ XM ອີກ ກັບເຂົ້າມາ XM ໃຫ້ເຮົາເຂົ້າມາບ່ອນ ຫຼັງຈາກເຮົາເປີດແລ້ວ ມັນຈະຂຶ້ນມາໜ້າຕານີ້ເດີ ໃຫ້ເຮົາເຂົ້າມາບ່ອນຈັດການນີ້ ຄຳວ່າຈັດການເຂົ້າໄປເລີຍ ແຕ່ມັນຈະມີລາຍລະອຽດຂອງ MetaTrader ຢູ່ນີ້ ກົດເຂົ້າໄປອີກບາດໜຶ່ງ ແລ້ວມັນຈະມີເຊີເວີມາໃຫ້ບາດນີ້ ແລ້ວກໍມາເລກ MT ແລ້ວເອົາມາເລກເຊີເວີນີ້ ຄືຕົວນີ້ນີ້ເປັນ MT5.11 ຕົວນີ້ກໍຄັດລອກເອົາເລີຍ. ເຮົາກໍມາເລືອກເອົາບາດ ຄືຕົວນີ້ມັນຈະເປັນເຊີເວີນີ້ ຕົວທຳອິດນີ້ ມັນຈະມີຫຼາຍເຊີເວີ ແຕ່ລະຄົນມັນຈະບໍ່ຄືກັນ. ຄືຕົວນີ້ເປັນ 11 ເຮົາກໍເລືອກເອົາ 11 ແລ້ວກໍຕົວໝາຍເລກ MT ນີ້ເຮົາມາໃສ່ວາງໝ່ອງນີ້ ຕົວລົງຊື່ເຂົາໃສ່ນີ້ ເອົາຕົວເລກຕົວນີ້ມາລົງບ່ອນນີ້ ແລ້ວກໍລະຫັດຜ່ານທີ່ເຮົາຕັ້ງມາກີ້ນີ້ ໃສ່ເຂົ້າໄປເລີຍ. ຫຼັງຈາກໃສ່ເຂົ້າໄປແລ້ວ ແລ້ວເຮົາກໍມາກົດລົງຊື່ເຂົ້າໃຊ້ບາດນີ້. ຫຼັງຈາກກົດລົງຊື່ເຂົ້າໃຊ້ ມັນຈະມາໜ້ານີ້ບາດນີ້. ຖ້າວ່າລະຫັດຜ່ານຍັງຖືກຄົບເບິດ ມັນຈະມາໜ້າຊື້ຂາຍນີ້. ພໍເຂົ້າມາໜ້ານີ້ແລ້ວ ເຮົາເຂົ້າມາບ່ອນລາຄາບາດນີ້ ບ່ອນລາຄາແຈຊ້າຍລຸ່ມນີ້ ແລ້ວເຮົາມາກົດຄົ້ນຫາບາດນີ້ ໃຫ້ຄົ້ນຫາຄຳວ່າ GOLD ຈະເປັນທອງຄຳ ຫຼືວ່າໂກທີ່ເຮົາເທຣດປະຈຳຫັ້ນ. ເຮົາກໍມາໝາຍຕິກເອົາ. ຫຼັງຈາກໝາຍຕິກເອົາແລ້ວ ເຮົາມາປິດອອກບາດນີ້. ແຕ່ມັນຈະມີຫຼາຍໆສະກຸນເງິນຢູ່ນີ້ ລຽນລົງມານີ້ເລີຍ ໃຫ້ເລື່ອນຂຶ້ນມາ ມັນຢູ່ລຸ່ມສຸດນີ້ ເວລາເພີ່ມມາ ແລ້ວໃຫ້ຫາຄຳວ່າໂກບາດນີ້ GOLD ນີ້ ຄລິກໃສ່ບາດໜຶ່ງ ແລ້ວມັນຈະໂຊຂຶ້ນມາແບບນີ້ແຫຼະ. ເຮົາເຂົ້າໄປບ່ອນກຣາຟນີ້ ມັນຈະໂຊກຣາຟໜ້າທອງຄຳຂຶ້ນມາ ໜ້າທີ່ເຮົາຈະເທຣດຫັ້ນ ຈະເປັນກຣາຟຕົວນີ້ ແລ້ວມັນຈະມີ ທາມເຟຣມ ຫຼັກໆເຮົາເຂົ້າມາແລ້ວ, ຫຼັງຈາກເຂົ້າມາກຣາຟແລ້ວ ເຮົາມາເບິ່ງທາມເຟຣມນີ້ ມັນຈະມີ M1 M5 M15 ຄື M1 ນີ້ມັນຈະເປັນ ແຕ່ລະແທ່ງນີ້ມັນຈະປ່ຽນໄປຕາມນາທີຂອງເວລາໃນໂທລະສັບນີ້ ຄືເວລາແທ່ງນີ້ ກ່ອນມັນຈະປ່ຽນ ມັນຕ້ອງປ່ຽນເວລານາທີ ປ່ຽນໄປ 1 ນາທີ ມັນກໍຊິປ່ຽນໄປແທ່ງໃໝ່ເລື້ອຍໆ ແທ່ງແດງຂຽວນີ້ ຕາມເວລາຂອງໂທລະສັບຫັ້ນ. ຖ້າເຮົາເລືອກເປັນ 5 ນາທີ ມັນກໍຈະປ່ຽນຕາມເວລາ 5 ນາທີ ມັນກໍຈະເປັນແທ່ງຂອງ 5 ນາທີ ແຕ່ລະແທ່ງຈະເປັນ 5 ນາທີທັງໝົດ. ກໍຊິປະມານນີ້ເດີ. ຂໍຂອບໃຈ.